ເຂົ້າຊົມເຊີຍ. ປະກາດການຈັດຕັ້ງ ແລະ ມອບຮັບໜ້າທີ່ຫົວໜ້າຄັງເງິນແຂວງຜົ້ງສາລີ. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ແລະ ມອບຮັບໜ້າທີ່ລະຫວ່າງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ, ມີທ່ານ ວຽງສອນ ເພັດສີນວນ ຮອງຫົວໜ້າຄັງເງິນແຫ່ງລັດ, ມີບັນດາທ່ານຄະນະພະແນກການເງິນ, ຄະນະຫົວໜ້າຄັງເງິນແຫ່ງລັດປະຈຳແຂວງ, ແຂກເຊີນ ແລະ ພະນັກງານຄັງເງິນແຫ່ງລັດປະຈຳແຂວງຜົ້ງສາລີເຂົ້າຮ່ວມ. ໃນພິທີ ທ່ານ ນາງ ວຽງແກ້ວ ສິດທິວົງ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1881/ກງ ລົງວັນທີ 21 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍໄດ້ແຕ່ງຕັ້ງທ່ານ ນາງ ບົວຈັນ ແກ້ວວິໄລ ຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ເປັນຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ, ທ່ານ ໂພໄຊ ແກ້ວສຸວັນ ຫົວໜ້າຂະແໜງບັນຊີ ແລະ ກວດກາ ເປັນຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ. ຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1993/ກງ ລົງວັນທີ 29 ພຶດສະພາ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍແຕ່ງຕັ້ງທ່ານ ວິລະເດດ ສຸດທິລາດ ເປັນຫົວໜ້າຂະແໜງບໍລິຫານຈັດຕັ້ງ ແລະ ກວດກາ, ທ່ານ ນາງ ວອນມະນີ ແກ້ວອິນດາ ເປັນຮອງຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ການເງິນ, ແຕ່ງຕັ້ງທ່ານ ສຸລິວັນ ຄົດສີ ເປັນຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ສຸກສະຫວາດ ຄົມເພັດ ເປັນຮອງຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ນາງ ວັນຄຳ ແກ້ວວິໄລ ແລະ ທ່ານ ນາງ ສົມມາລີ ສີສົມບັດ ເປັນຮອງຫົວໜ້າຂະແໜງກວດກາລາຍຈ່າຍງົບປະມານ, ທ່ານ ສົມພະຈິດ ສີປະຈັກ ແລະ ທ່ານ ນາງ ມາລີ ແພງນະວັນ ເປັນຮອງຫົວໜ້າຂະແໜງບໍລິຫານຄັງເງິນ. ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ສຸວັນທອນ ສຸລິໄຈ ຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ເກົ່າ ແລະ ທ່ານ ນາງ ບົວຈັນ ແກ້ວວິໄລ ຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ໃໝ່.